ວ່າໄປເບິ່ງໝໍ້ໜໍ່ໄມ້. ປາດໂທ້ ບັນຍາກາດຂອງການມາຊ່ວຍເຫຼືອເອື້ອຍນວນເນາະ ອ້າຍໆເພິ່ນມາຊ່ວຍເຫຼືອ. ບ່າວນົງກໍບໍ່ມີຫຍັງຫຼາຍ ມີແຕ່ຂະໜົມອັນນີ້ແຫຼະ ພໍ່ແມ່ພີ່ນ້ອງ ແນັດຕີ້. ໂອ້ຍ ມີແຕ່ຜູ້ລະຊຸດເຂົ້າຢາຍໃຫ້ເນາະ. ນ້າບ່າວບໍ່ມີຫຍັງໃຫ້ເດີ ຄອບຄົວມີຂະໜົມ ມີແຕ່ຂະໜົມ. ໂອ້ຍ ດີໃຈນຳ ຂ້າເລາະເພິ່ນກໍໄດ້ຂະໜົມເນາະ. ມີຂະໜົມສອງຊອງນີ້ແຫຼະ ປັນກັນເດີ. ໂອ້ຍ ຫຼານນ້ອຍ ບໍ່ໃຫ້ຕິ? ເກັບໄວ້ ໃຫ້ຫຼານນ້ອຍເກັບໄວ້. ກິນບໍ່ໄດ້ແລ້ວ ເພິ່ນຍັງບໍ່ສະບາຍເນາະ. ເກັບໄວ້ ບັດດີເພິ່ນຈັ່ງມາກິນເນາະ. ບັດດີຈະກິນ. ອ້າຍຈົ່ງບໍ່ໃຫ້ຢູ່ດອກ. ຈົ່ງບໍ່ໃຫ້ຢູ່ດອກ. ຕ້ອງກິນນ້ຳເດີ. ໂອ້ ຄັນບໍ່ກິນນ້ຳນີ້ ຢ້ານໄຂ້ເລືອດໜຽວກັບໄຂ້ຍຸງນີ້ແຫຼະ. ຍາມກິນນ້ຳຍັງໄດ້ ນ້ຳໄດ້ຕົ້ມກິນບໍ່ນີ້ນະ? ບໍ່ ກິນນ້ຳດິບ. ກິນນ້ຳດິບເລີຍ. ໂອ້ ບ່ອນຊິໃຊ້ນ້ຳກໍຍັງບໍ່ມີໃຊ່ເນາະ ກະຕຸກ. ແມ່ນ ເນາະ ກະຕຸກບໍ່ມີ. ກະຕຸກກໍຍັງບໍ່ມີ. ເຈົ້າກໍຍຸງໄຂ້ໃສ່ບໍ່ຈັກ. ແມ່ນຢູ່ ຢ້ານເປັນໄຂ້ເລືອດອອກເດ້ພີ່ນ້ອງ ເພາະວ່າເຂດນີ້ມັນຢາກຈະ ລົງໄມ ໄຂ້ເລືອດອອກຫຼາຍເດ້ພີ່ນ້ອງ. ມັນສຸກແລ້ວວ່າລະ ມັນຊິສຸກແລ້ວ. ໄຂ້ເລືອດອອກຫຼາຍ. ຊິກິນໃສ່ເຂົ້ານະ. ເຂດແຖວນີ້ມັນຢາກຈະ ກິນຢູ່ເຮືອນນີ້ແຫຼະເນາະ ຢູ່ລຸ່ມ. ໂອ້ ກິນບໍ່ໄດ້ເນາະ. ຖ້າຝົນບໍ່ຕົກ ຫາກິນໃນລຸ່ມ. ຫຼານນ້ອຍກໍຢາກກິນຂະໜົມເປັນໄຂ້ ແຕ່ວ່າກໍຊິອົດໄດ້ຢູ່ບໍ່? ກິນນັ້ນນອນນັ້ນເນາະ. ກິນນັ້ນນະ. ເກັບໄວ້ໂລດຫຳນີ້ ເກັບໄວ້ໂລດ. ເກັບໄວ້ໂລດເດີ. ເກັບໄວ້ທາງໃດ? ຈັ່ງໃດຊິກິນເຂົ້າຢູ່ເດ້ນີ້. ເອົາຫຍັບເຂົ້າອີກນີ້ນະ ຝົນຊິພາໃສ່ນີ້ ເອົາເປົ່າເຂົ້ານີ້ ໄປໂນ່ນນີ້. ອ້າວ ບ່ອນໄວ້ ບ່ອນໄວ້ເຄື່ອງກໍບໍ່ມີ. ໄປເລີຍເນາະ. ນີ້ແຫຼະ ພໍ່ແມ່ພີ່ນ້ອງ ຢ່າໃຫ້ໄກ່ເຫັນ ໄກ່ເຂົາເຫັນນີ້ເສັດໂລດ. ວາງນັ້ນແຫຼະ ວິດແລ້ວ. ວາງໄປວາງມາພັດຫັກຊີ້ແຫຼະເນາະ. ເອົາໄປໄວ້ເຮືອນເອື້ອຍບໍ່? ໄດ້ ໄດ້ ເນາະ. ລອງມັນຫັກໄດ້ ໃຫ້ກຳລັງໃຈແຫຼະເນາະ ຊ່ອຍຫຍັງບໍ່ໄດ້ເນາະ. ແມ່ນແຫຼະ ເພິ່ນກໍໃຫ້ແຕ່ກຳລັງໃຈ. ໄວ້ຄັກແທ້ ບໍ່ໄວ້ປານນັ້ນກໍໄດ້ ປາກະປ໋ອງບໍ່ໄວ້ຖົງກໍໄດ້ລະ. ຢ້ານເບິດວ່າ ເອົາ ຢ້ານນ້ອງກິນ. ນັ້ນກໍປັນກັນເດີ ຂະໜົມນັ້ນກໍປັນກັນ ມັນຈັ່ງອັນນະ ຈັ່ງທົ່ວ ກັນຢູ່ດອກ. ຫຼືຊິຖ້າຫຼານນ້ອຍດີຄັກໆ ຈຶ່ງກິນກໍໄດ້ຫຳ. ເກັບໄວ້ໂລດ. ຖ້າ ຖ້າອີນາງດີ ກິນພ້ອມກັນບັດນີ້ເນາະ. ຖືກຕ້ອງ. ເປັນຄວາມຄິດທີ່ດີ. ໂອ້ ຄັນຊັ້ນມັນຊິໄຫ້ເດ້ ຜູ້ນ້ອຍຊິໄຫ້ ແລ້ວກໍໄຂ້ກໍຊິບໍ່ດີພ້ອມບັດນີ້. ຜູ້ໃດໄດ້ຊ່ອຍເຫື່ອຊ່ອຍແຮງແມ່ແຫຼະ? ຄົນສາມຄົນຫັ້ນລະ. ໂອ້ ສາມຄົນຜູ້ເປັນອ້າຍນັ້ນບໍ່? ໂດຍ ຫາກິນຫາຢາກ ເປັນວຽກເປັນງານ ຫາຢູ່ຫາກິນເນາະ. ຫາໜໍ່ໄມ້ຫັ້ນແຫຼະ ຫາປູຫາປາ. ມາແລ້ວໃສຜູ້ເຊື້ອເລີງນະບໍ່? ມາແລ້ວບໍ່? ຈົນປຽກເລີຍເນາະ. ເນາະ ນີ້ແຫຼະ ຄວາມທຸກຄວາມຍາກ ພີ່ນ້ອງເອີຍ. ຄວາມທຸກຄວາມຍາກ ບໍ່ມີຜູ້ໃດເລືອກຢາກໄດ້ດອກ ພໍ່ແມ່ພີ່ນ້ອງ ແຕ່ມັນຈຳເປັນນີ້ແລ້ວ. ເກີດມາແລ້ວມັນກະ ມັນເລືອກບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ຂະໜາດ ໂອ້ ຜູ້ນ້ອຍໆ ຜູ້ຢູ່ໃນອູ່ນີ້ ນອນຄັກເນາະ. ບໍ່ປຸກນ້ອງເດີ. ປະຫັ້ນແຫຼະ. ເພິ່ນກໍຮູ້ເຂົາກິນຂະໜົມຢູ່ໃນຮູ້ ປາດ ແລ້ວບໍ່ໄດ້ກິນເຂົ້າເພິ່ນ ແນ່ ໝູ່ ລອງເບິ່ງແດ່ນະ ອ້າຍ ໝູ່ກິນຂະໜົມເບິດແລ້ວໄດ໋ນີ້. ເວລາໄປຢູ່ເຂົາຈົ່ງໃຫ້ບໍ່? ບໍ່ ຈົ່ງໃຫ້ ຈົ່ງໃຫ້ຢູ່ບໍ່? ໄປ ປຸງສຸກແລ້ວ. ໂອ້ຍ ເປັນໄງ ປາ ເບິ່ງ ເບິ່ງຫຳ ເສື້ອ ປາ ປຽກບໍ່ເດ້ວະນີ້ ປຽກບໍ່? ເບິ່ງ ອ້າຍ ເສື້ອຂາດ ໃສ່ເສື້ອຂາດ. ເອີຍ ໂອ້ ປຽກບໍ່ເດ້ ໄປເປັນນະ ໄປຫາຫຍັງມາ? ໄປຫຼິ້ນບໍ່? ຫາກະປູ ໄດ້ບໍ່ກະປູ? ບໍ່ໄດ້. ໂອ້ຍ ບໍ່ໄດ້ຈັກໂຕ. ແຮກໍໄປໃສ່ບໍ່? ໄດ້ເດີ. ດຸອີ່ຫຼີແມ່ພີ່ນ້ອງ ສອງອ້າຍນ້ອງ. ຜູ້ນີ້ເປັນຜູ້ທີສອງ ອັນນີ້ຈະເປັນຜູ້ທີໜຶ່ງ ຊ່ອຍກັນຢູ່ຫາກິນຊ່ອຍແມ່. ປ້າ ຈະແມ່ນເດີ ສຸດຍອດເລີຍພີ່ນ້ອງ ຕາສະໜັບສະໜູນ. ບ່າວນົງກັບບໍ່ຖືກຈັກເທື່ອ 400 ລ້ານນີ້ ຖ້າແລ້ວຖ້າອີກ ຈັກມື້ໃດຍັງຊິຖືກເນາະ. ນີ້ຄືການເປັນຢູ່ຂອງເອື້ອຍເພິ່ນ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງກໍພິຈາລະນາເອົາເດີ ວ່າມັນໜັກໜາສາຫັດສ່ຳໃດ ແຕ່ບ່າວນົງກໍວ່າໜັກອີ່ຫຼີ ພໍ່ແມ່ພີ່ນ້ອງ ໜັກເຕີບ ໜັກ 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 ເພາະວ່າບ່າວນົງກໍຢ້ຳຕະຫຼອດວ່າເພິ່ນຍັງມີລູກ ມີລູກ ໃຄແຕ່ວ່າລູກເພິ່ນກະຜູ້ຊາຍສາມຄົນນະ ສອງຄົນນີ້ກະຊ່ອຍກັນຫາຢູ່ຫາກິນເນາະ ຜູ້ນັ້ນຜູ້ນ້ອຍກໍບໍ່ວ່າ ອີກຜູ້ຍິງສອງຄົນກໍຍັງນ້ອຍເນາະ. ນີ້ແຫຼະພໍ່ແມ່ພີ່ນ້ອງ ມື້ນີ້ກໍມາຣີວິວການເປັນຢູ່ຂອງເອື້ອຍເພິ່ນນັ້ນແຫຼະ ການເປັນຢູ່ຂອງເອື້ອຍເພິ່ນ ຫຼັງຈາກທີ່ເພິ່ນກະ ພໍ່ແມ່ພີ່ນ້ອງກໍວ່າຢາກໃຫ້ຣີວິວ ຫຼາຍຄົນຢາກໃຫ້ມາເບິ່ງ ບ່າວນົງກະໃຫ້ມາເບິ່ງແລ້ວ ການເປັນຢູ່ເພິ່ນຖືວ່າໜັກອີ່ຫຼີນະ. ອັນນີ້ມັນໄດ້ກິນຢູ່ໄດ໋ ກິນຢູ່ໄດ໋ ມີ ດີຄືກັນ ອັນນີ້ກໍໄດ້ ເຮີ້ຍ ເຂົາເຫັນວ່າມັນເປັນແນວໃດ ແນວນີ້ແຫຼະ ເຂົາເຫັນວ່າເຫດການເປັນຢູ່ ຂອງເຈົ້າ ໂອ້ ຄວາມລຳບາກ ສ່ຳໃດຫັ້ນນະ. ອ້າວ ດຽວຊິພາເບິ່ງຕອນເພິ່ນກິນເຂົ້າກິນນ້ຳ ເພິ່ນເນາະ ວ່າເພິ່ນຊິກິນຈັ່ງໃດ. ໂດຍ ໂອ້ຍ ແປ້ງນົວກໍເບິດຊ້ຳ ຫາກະຊິໃຊ້ດຽວນີ້ແປ້ງນົວນະ ຫາກະມາປຸງ ໃສ່ເພາະເປັນຢາ. ໂອ້ຍ ເນາະ ໂອ້ຍ ໝົດ ໝົດ ສອງອ້າຍນ້ອງ ນີ້ແຫຼະຊີວິດການເປັນຢູ່ຂອງພີ່ນ້ອງໃນຊົນນະບົດເນາະ. ແກງໜໍ່ໄມ້ເດ້ຫັ້ນເນາະ. ແກງໜໍ່ໄມ້ເຊື່ອຫຍັງນັ້ນລະ? ໃສ່ປາຄໍ່ ໃສ່ປາຄໍ່ ໄດ້ມາໃສ່ປາຄໍ່ນະ. ແມ່ເຖົ້າໃຫ້. ໂອ້ ພີ່ນ້ອງເອົາເຮີບໍ່ ຫຼືໄປຫາເອງນີ້? ພີ່ນ້ອງໃຫ້ບໍ່? ຖືກຫຼີ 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 ຖືກຫຼີຂອງ ຍັບໄປຫຳ ນັ່ງຫຳ ລົງ ກະຈັ່ງກະຕົກເດ້. ມັນຊິຕົກລະ. ນັ່ງລົງ. ໂອ້ ກະໂຕກບໍ່ມີໃຊ່ບໍ່ນີ້ນະ? ກະໂຕກບໍ່ມີ ໂອ້ຍ ພີ່ນ້ອງເອີຍເນາະ. ນີ້ແຫຼະທີ່ເພິ່ນຢາກໄດ້ກະໂຕກ ເພິ່ນວ່າຢາກໄດ້ກະໂຕກ. ບາດນີ້ໄດ້ເຄື່ອງຊະນີ້ແລ້ວ ຄິດຈະໄດ້ຫຍັງຕໍ່ໄປນະ ຖ້າວ່າເປັນໄປໄດ້ນະ? ເຮືອນ ຊິໄດ້ເຮືອນ. ເຂົ້າກິນແລ້ວແຫຼະເນາະ ເຂົ້າກິນກໍບໍ່ໄດ້ກຸ້ມໝົດເດືອນ ຊ່ຳໄດ້ແຕ່ເຄິ່ງຊອບ ພີ່ນ້ອງເອີຍ. ກິນພ້ອມກັນ ນີ້ກໍໄດ້ເນາະ ງົບປະມານບໍ່ພຽງພໍ ຄືເຫັນນັ້ນແຫຼະ. ແມງຄາມກໍບໍ່ຫຼາຍເດ້. ໄປຫາແມງຄາມບໍ່ໄດ້ ມັນຢູ່ໃນກົກໄມ້ ຍັງນັ່ງລົງລະ ນັ່ງລົງ. ນັ່ງລົງກິນນຳກັນ ນັ່ງລົງ. ຜູ້ນັ້ນເດ້ ຜູ້ບໍ່ສະບາຍເດ້ ບໍ່ກິນບໍ່? ພ້ອມໜ້າພ້ອມຕາແລ້ວນີ້ ພີ່ນ້ອງ ຜູ້ນີ້ຍັງນອນ. ພໍລະມາມ່າແລ້ວວ່າຊິຫຼໍ ບໍ່ ນ້ອງສາວນ້ອຍຍັງນອນຢູ່ເນາະ. ປາຄໍ່ມັນຖືກຫຼີຖືກໂຕ່ງນະ. ນັ້ນນະ ຖືກຫຼີຖືກໂຕ່ງ ແລ້ວກໍແມ່ເຖົ້າເອົາມາໃຫ້. ໃຊ່ລະ ເອົາໃຫ້ບໍ່? ເອົາໃຫ້ບ່າວ ຊຸດເຈົ້າຊິກິນຫຍັງ ເອົາໄວ້ໂລດ ບໍ່ເປັນຫຍັງ. ນີ້ແຫຼະຂອງກິນປາກັນ ຮະ? ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ແມງຄາມ ໂອ້ ໃຜໄປຫາໃນແມງຄາມນີ້? ນີ້ ໂອ້ ຜູ້ອ້າຍນີ້ບໍ່? ສອງຄົນ ສອງຄົນ ສອງອ້າຍນ້ອງ. ໄປແມງຄາມດຸຂະໜາດເນາະ. ມັນຢູ່ໃນກົກໄມ້ຫຍັງລະ? ແຖມເຫຼັກປະມານນະ ໃສ່ຄໍເຈົ້າບໍ່? ກົກຄາມບໍ່? ແຖມໃສ່ຄໍນຳຫຳ. ເດັດໃສ່ຄໍນະ ກິນເດີລູກເດີ ບໍ່ເອົາດອກເດີ. ເອົາໄວ້ກິນໂລດ ເອົາໄວ້ກິນໂລດ ເອົາໄວ້ກິນໂລດຫຳ ກັບແມ່ເຈົ້າເດີ. ຈີ່ກິນກະແຊບ ຄົວກິນກະແຊບນະ. ເອົາແມ່ນກິນຕອນແລງ ກິນກັບເຂົ້າເດີ. ບໍ່ ຄືບໍ່ມີເກີບໃສ່ຈັກຄູ່ເລີຍບໍ່ນີ້ ຮະ? ເກີບຜູ້ໃດຈັກຄູ່ດຽວ. ມີແຕ່ເກີບແມ່ຄູ່ດຽວນ້ອຍໆນີ້. ໂດຍ ໂອ້ຍ ແຕ່ລະຄົນນະບໍ່ມີເກີບຖືເລີຍນີ້ນະ ອັນຫ້າຄົນນີ້ນະ. ໂອ້ຍ ພີ່ນ້ອງເອີຍເນາະ. ຈັ່ງໃດຫຳ? ກົດໄລກົດແຊ ເຜັດບໍ່? ບໍ່ຫຳ ເຜັດຄືເຜັດເອີ. ແຊບແລ້ວບໍ່? ບັດນີ້ໃສ່ແປ້ງນົວໜ້ອຍໜຶ່ງເລີຍ. ໂອ້ ບັກຫຼ້າເຜັດແລ້ວ ໄປແມ່ນະ. ໃຄແຕ່ມັນກິນເຂົ້າໄດ້ເນາະ ຜູ້ນັ້ນນະ ຜູ້ຫຼ້ານ້ອຍນະ. ຊື່ໃດກໍຜູ້ນີ້ນະ ຖາມໃໝ່ກໍ ເຈົ້າ ບັກອ້າຍ. ບັກອ້າຍ ທ້າວອ້າຍ ບັກອ້າຍ. ຜູ້ເຊື້ອເຫຼືອງເດ້ ຕໍ່ມານີ້ເດ້. ຈ້ອຍ ຈ້ອຍ ອ້າຍຈ້ອຍ. ຊື່ໃດກໍຜູ້ນັ້ນນະ ຜູ້ທີສາມນີ້. ນັ່ງດີໆລະ ຂັດສະມາດເສຍເລີຍ ນ້ອຍ ຂັດສະມາດເສຍເລີຍ. ຍັງມາດູລູກຕິບເຂົ້າ. ນັ້ນແຫຼະ ໜ້ອຍດຽວ ໜ້ອຍດຽວໜຶ່ງເນາະ ເຂົ້າກໍໜ້ອຍດຽວ ແມ່ນະບໍ່ໄດ້ກິນ ເອົາໃຫ້ລູກກິນ ແມ່ນະ ບໍ່ໄດ້ກິນເຈົ້ານະ ແມ່ນະ ເອົາໃຫ້ລູກກິນ ຫັ້ນເດ ນັ້ນນີ້ແຫຼະ ຂ້າວຂ້ອຍຍັງນ້ອຍກໍ ແມ່ມາແຕ່ຕະຫຼາດແລ່ນລັດ ອັນຊື້ນ້ຳຫວານ ຊື້ເຂົ້າປຸ້ນ ຂະໜົມຈີນນີ້ນະ ມາຕອນ ເຈົ້າກິນແລ້ວບໍ່ແມ່? ໂອ້ຍ ແມ່ກິນມາແລ້ວແຕ່ພຸ້ນແລ້ວວ່າ ນີ້ຄືກັນແຫຼະພີ່ນ້ອງເອີຍ ຢ້ານແຕ່ລູກບໍ່ໄດ້ກິນນະເນາະ ກິນນະເຮີ້ຍ ບໍ່ໄດ້ເຮີ້ໄດ້ແຫ້ງເດ້ ເຈົ້າບໍ່ສະບາຍມາແຮງເດັກເດ້ ລູກຊິໄປເພິ່ງໃຜ ເດັກແລ້ວຍັງໜຸ່ມຍັງນ້ອຍຢູ່ ນ້ຳຢູ່ຕາລ່າງບໍ່? ເອົາ ກິນບໍ່ ບໍ່ມີບ່ອນໃສ່ ຊ່ຳນ້ຳກໍມີແຕ່ຄຸນະບໍ່ ຊິເອົາມາໃຫ້ໃນໃສ່ກະຕຸກ ເປັນຄຸນະບໍ່? ບໍ່ມີ ຂວດກໍບໍ່ມີ ໂອ້ຍ ມີແຕ່ແນວຍາກພີ່ນ້ອງເອີຍ ສ່ວນຫຼາຍນ້ຳກິນໃນຕັກ ກິນໃນຄຸ ເສື້ອຜ້າເນາະ ຫຼືວ່າເສື້ອຜ້າເກົ່າທີ່ຍັງໃໝ່ຢູ່ນະ ພີ່ນ້ອງບໍ່ໄດ້ໃຊ້ນະເນາະ ກະບໍລິຈາກຊ່ວຍເຫຼືອທາງຊ່ອງວິຖີຊີວິດຄົນໄທບ້ານ ຫຼືວ່າ ໂດຍ ສາວຈ້ອຍ ປະລິນຍາ ລູກຊາວນາ ຫຼືວ່າ ໂດຍ ບ່າວນົງພາເລາະເດີພີ່ນ້ອງເດີ ໂດຍ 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 ທາງຊ່ອງຢູທູບເນາະ ຕິດຕໍ່ມາໄດ້ພີ່ນ້ອງ ທາງວັອດແອັບ ຫຼືວ່າທາງເຟສບຸກ ແຟນເພຈ ພູວົງ ບ່າວຜູ້ໄທເນາະ ຫຼືວ່າບ່າວນົງຫຍັງ ນົງພາເລາະບໍ່? ໂດຍ ບ່າວນົງພາເລາະ ເພຈ ເພຈນະ ບ່າວນົງພາເລາະ ໂດຍ ຄືກັນພີ່ນ້ອງເອີຍ ຫຼືວ່າແມ່ຄົວຊົນນະບົດເນາະ ທາງເຟສບຸກແຟນເພຈກໍໄດ້ ຫຼືວ່າທາງລາຍໄອດີ ພູວົງ ບ່າວຜູ້ໄທ ພີ່ນ້ອງເອີຍ ແລ້ວກະເນາະ ຜູ້ໃຫຍ່ ເຈົ້າຂອງໃຫຍ່ ເຈົ້າສະພາເນາະ ທັງຫຼາຍ ທີ່ຊ່ວຍເຫຼືອສັງຄົມນະພີ່ນ້ອງ ຄືເຫັນນັ້ນແຫຼະ ເອົາບຸນນຳກັນ ມາເຫັນກໍໄດ້ ມື້ນີ້ກະໄດ້ໂອກາດດີນະ ຝົນຍິບ ຝົນຕົກ ແລ້ວກະເຫັນເພິ່ນໄປກິນເຂົ້າຢູ່ນີ້ເນາະ ປົກກະຕິນະກິນຢູ່ລຸ່ມບໍ່ ຄັນຝົນບໍ່ຕົກນະ? ໂດຍ ຄັນມັນແຫ້ງແມ່ນບໍ່? ໂດຍ ຍາມມັນບໍ່ປຽກເນາະ ກິນໝົດແລ້ວ ຜູ້ນ້ອຍເດ້ ສະຕື່ນມາຊິກິນແນວນີ້ ກິນແລ້ວ ເຮີ້ຍ ລາວໂລະໝີ່ກິນເດີ ປາກະປ໋ອງເດ້ ປາກະປ໋ອງກໍມີເດ້ ມີແຕ່ເຂົ້າແລ້ວມັນຊິໝົດບາດນີ້ ພາມາໂລດເຈົ້ານະ ເອີຍນວນເອີຍ ມາໄວ້ໂລດ ສອງອັນໄດ້ບໍ່ລູກ? ຫຶ? ໄດ້ຢູ່ບ່ວງ ບ່ວງນະຄູ່ກັນຢູ່ເນາະ ໂດຍ ເຮົາກໍວ່າຢາກ ສິ່ງທີ່ເຮົາຢາກຊື້ນະກໍເນາະ ຫຼາຍຢ່າງອີ່ຫຼີ ເຮົາກໍໄດ້ ເນາະ ບໍ່ຈັກເຂົ້າເນາະ ຜ້າຫົ່ມກໍຊະໃຈນີ້ຈະໄດ້ສອງສາມຜູ້ໃດ ບໍ່ ທຶນຮ້ອນມັນບໍ່ພໍ ຂີ່ລົດຈັກກໍໄດ້ຫຼາຍທ່ຽວເອົາເນາະ ຫຼາຍມື້ເອົາ ທຶນຮ້ອນບໍ່ພຽງພໍແລ້ວ ໄອ້ນວນເອີຍ ຄືເຫັນນັ້ນແຫຼະ ໝົດໃນຈະໄດ້ເນາະ ຊາດກໍຈະໄດ້ ແນວຄົບແນວກິນແດ່ ບໍ່ໄດ້ຮອດໄຂ່ ແນວກິນນະກໍໝົດກ່ອນ ໝົດໃນຈະໄດ້ໄຂ່ນະກໍໄດ້ ລາມໆລິມໆຢູ່ບາດນີ້ ເຮັດໄດ້ເລີເດ້ວ່າ ມັນຈະຫູເຂົ້າຫູອອກເນາະ ເວົ້າແລ້ວ ເອົາໃຫ້ພາແອບ ດາວເອົາໃນຮ້ານນັ້ນ ດາວເອົາໃນຮ້ານ ຮ້ານຫວຽດບໍ່ ຮ້ານລາວ? ຄົນລາວ ຮ້ານບ້ານ ໃນບ້ານນີ້ບໍ່? ຈົບແລ້ວບໍ່? ຈົບແລ້ວບໍ່? ຍັງເຫຼືອ 80 ພັນ ຍັງເຫຼືອ 80 ພັນ ຍັງບໍ່ພໍ 80 ພັນ ຍັງບໍ່ພໍ ແລ້ວມັນເຫຼືອຍັງບໍ່ພໍ ແລ້ວຍັງບໍ່ທັນໄດ້ຈ່າຍກັນເນາະ 80 ພັນ ຫາຂຸດຈິລໍ ໃຫ້ລູກຫາຂຸດຈິລໍໃຊ້ໜີ້ ໂອ້ຍເນາະ ຜູ້ນ້ອຍກິນເຂົ້າບໍ່ແຊບ ພໍ່ແມ່ພີ່ນ້ອງ ເພິ່ນຄືຊິເປັນໄຂ້ແຮງ ຕາມເບິ່ງເນາະ ເອົາ ອັນນີ້ກະເພິ່ນກຳລັງກິນເຂົ້າ ຮ່ວມໜ້າຮ່ວມຕາພ້ອມຄອບຄົວ ອ້າຍເອື້ອຍນ້ອງ ເປັນຕາກິນແຊບເດ້ ພໍ່ແມ່ພີ່ນ້ອງເນາະ ແຊບນິດໜ້ອຍ ແປ້ງນົວໃສ່ນ້ອຍໆ ບໍ່ຕ້ອງໃສ່ຫຼາຍ ແຕ່ວ່າເປັນຕາເຜັດນະຄັບ ແຊບບໍ່? ອ້າວ ແລ້ວຄືແກງຫົວ ອ້າຍເຮັດໃຫ້ກິນໄດ້ຫັ້ນ ບໍ່ແຊບກໍອົດເອົາແຫຼະຫຳເອີຍ ຈັ່ງໃດມັນມີສ່ຳນີ້ເດ້ທ່ານ ແຕ່ກໍອີ່ມຄືເກົ່າເນາະ ອີ່ມບໍ່? ບໍ່ແຊບກໍອີ່ມຄືເກົ່າຫັ້ນແຫຼະນະ ເອົາເລີຍ ເອົາເລີຍ ເອົາ ຝົນຕົກໄປທາງໃດກໍຍາກ ແມ່ນແຫຼະ ໄປຫາຍກໍຍາກ ໄດ້ແຕ່ລົງນ້ຳພຸ້ນແຫຼະຫຳ ໃສ່ມອງ ໃສ່ເບັດ ມອງກໍບໍ່ໄດ້ມີ ປາຂຶ້ນກໍບໍ່ຄ່ອຍມີຍາມນີ້ນະ ເຮົາໄປເຮັດອີນເຮັດຕອນຫາໄດ້ ໂອ້ ເອື້ອຍນ້ອງເອົາໃຫ້ ໂອ້ ເອື້ອຍນ້ອງເພິ່ນເອົາໃຫ້ສອງສາມໂຕພໍໄດ້ອັນນີ້ເນາະ ວ່າແລ້ວເຂົາບັກອັນ ໃຫ້ ເຂົາວ່າຄຳກໍຍັງທັນໃຫຍ່ພີ່ນ້ອງ ເຂົາລູກເພິ່ນ ຖ້າເຂົາໃຫຍ່ເຂົາຄືຊິອັນນັ້ນຢູ່ ອ່ະ ເອົາເດີ ເອົາເດີ ອັນຄ່າບັດເຈົ້າຕິດໜີ້ໄວ້ເນາະ. ໂດຍ. ຍັງ 80 ພັນແມ່ນບໍ່? ຍັງຄ້າງໄວ້ເນາະ. ຍັງ 80 ພັນ ເມື່ອວານນີ້ເພິ່ນກໍຖາມ ຂໍເພິ່ນຫັ້ນແຫຼະ ຍັງບໍ່ມີເງິນ. ໄປຈ່າຍກັນຊະເດີ. ໃຫ້ແສນໜຶ່ງເນາະ ໂຕມັນເຫຼືອກໍໄປຊື້ແປ້ງນົວຊະ ແປ້ງນົວມັນໝົດແຫຼະ. ຊື້ຖົງນ້ອຍນະ ເອົາ ໂດຍ ໂດຍ ມັນບໍ່ພໍເນາະ ຄືເຫັນແລ້ວພີ່ນ້ອງເອີຍ ຄວາມທຸກຄວາມຍາກ ໂອ້ຍເນາະ ເຫັນແລ້ວເນາະ ແຊບບໍ່ລູກ? ຈົນເບິດແລ້ວເນາະ ຕາມແມ່ນ້ອງກິນຈົນເຜັດ ໄປໄດ້ມາໃຊ້ໜໍ່ໄມ້ນີ້? ໄປຫາໃນຫ້ວຍໜ້ອຍ. ຜູ້ໃດໄປຫາ? ຂ້ອຍນັ້ນແຫຼະໄປກັບມັນ. ຄືນີ້ລາວນ້ອງນີ້ບາດນີ້ບໍ່? ນ້ອງ ປ່ຽນກັນ. ບໍ່ ມາລົງ ລົງທາງນີ້ ລົງນີ້ ມາ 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 ລົງທາງນີ້ ລົງນີ້ໄດ້ ລົງລຳຮ້ອຍນັ້ນ ຫາດ ເອົາ ຫາດອີກແຮງເວັນ ດຶງໄດ້ຂາເນາະ ເອົານີ້ ເອົາ ນີ້ ໂອ້ຍ ໄປຕັກນ້ຳນະພໍ່. ໄປຕຶງແຮ່ເດີ. ຊິເຮັດຫຍັງຫຳນີ້? ຊິຈີ່ຫຍັງ? ແມງຂາບ. ໂອ້ ແມງຂາບ ສຳນຽງ